ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ຂໍຕ້ອນຮັບບັນດາທ່ານເຂົ້າສູ່ການລາຍງານສົດຂ່າວພາກເຊົ້າປະຈຳວັນຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພວກເຮົາມາພົບກັນໃນເຊົ້າມື້ນີ້ແມ່ນມື້ວັນເສົາທີ 7 ມີນາ 2026. ນຳສະເໜີຂ່າວພາກນີ້ໂດຍຂ້າພະເຈົ້າ ສຸດທິກຽດ ທະວີສຸກ ພ້ອມໂດຍສຸລິວັນ ພົນຢ້ຽມ. ສະບາຍດີ ສຸລິວັນ. ສະບາຍດີ ສຸດທິກຽດ. ສະບາຍດີຕອນເຊົ້າ. ໃນເຊົ້າມື້ນີ້ອາກາດແຈ່ມໃສເນາະ ກໍຖືວ່າໃນບາງທ້ອງຖິ່ນກໍຍັງມີ ອາດຈະມີຝົນຕົກເລັກນ້ອຍ ແຕ່ວ່າຈັ່ງໃດກໍຢ່າເນາະ ເວລາອອກເຮືອນອອກຊານກໍຂໍໃຫ້ມີຄວາມລະມັດລະວັງ ແລະ ກວດເຊັກສະພາບຂອງລົດນະ ຍວດຍານພາຫະນະ ເພື່ອວ່າຕອນເຊົ້ານີ້ຫຼາຍໆທ່ານກໍກຳລັງທີ່ຈະ ແຕ່ວ່າບາງທ່ານກໍຍັງໄປປະຕິບັດໜ້າທີ່ຢູ່ໃດເນາະ ໃນວັນເສົາ ແຕ່ວ່າບາງທ່ານກໍພັກຜ່ອນຢູ່ເຮືອນແລ້ວ ຢູ່ກັບຄອບຄົວ ເປັນມື້ພັກຂອງຫຼາຍໆທ່ານ. ເຈົ້າ ເຊິ່ງມື້ນີ້ກະວັນທີ 7 ແລ້ວ ມື້ອື່ນວັນທີ 8 ເຈົ້າ ຕົງກັບວັນສ້າງຕັ້ງແມ່ຍິງສາກົນ ເຈົ້າ ຄົບຮອບ 116 ປີ. ເຈົ້າ ແມ່ນແລ້ວ ເອື້ອຍນ້ອງແມ່ຍິງກະເປັນທີ່ດີໃຈແຫຼະເນາະ ກະກຽມພັກ ແລະ ພໍດີຖືກວັນອາທິດພ້ອມ ເຈົ້າ ວັນຈັນກໍມີມື້ຊົດເຊີຍອີກສຳລັບ ເຈົ້າ ເອື້ອຍນ້ອງແມ່ຍິງ ກໍຂໍໃຫ້ເອື້ອຍນ້ອງແມ່ຍິງນີ້ເບີກບານມ່ວນຊື່ນໃນວັນສ້າງຕັ້ງສະຫະພັນແມ່ຍິງ ກໍຄືວັນແມ່ຍິງສາກົນ. ເຈົ້າ. ທ່ານຜູ້ຊົມທີ່ເຄົາລົບ, ໃນຂ່າວເຊົ້າມື້ນີ້ກໍຍັງມີຫຼາຍຂ່າວທີ່ໜ້າສົນໃຈມານຳສະເໜີເຊັ່ນເຄີຍ. ທຳອິດນີ້ພວກເຮົາຈະໄປຕິດຕາມທີ່ຜົນສຳເລັດຂອງກອງປະຊຸມຄົບຄະນະຄັ້ງທີ 2 ຂອງຄະນະບໍລິຫານງານສູນກາງພັກສະໄໝທີ 12. ໃນຕອນເຊົ້າຂອງວັນທີ 5 ມີນາ 2026 ກອງປະຊຸມຄົບຄະນະຄັ້ງທີ 2 ຂອງຄະນະບໍລິຫານງານສູນກາງພັກສະໄໝທີ 12 ໄດ້ປິດລົງດ້ວຍຜົນສຳເລັດອັນຈົບງາມ. ຄະນະບໍລິຫານງານສູນກາງພັກໄດ້ພ້ອມກັນຄົ້ນຄວ້າ, ປຶກສາຫາລືດ້ວຍຄວາມຮັບຜິດຊອບສູງ, ເສີມຂະຫຍາຍປະຊາທິປະໄຕ, ຫົວຄິດປະດິດສ້າງ ແລະ ໄດ້ມີຄວາມເປັນເອກະພາບ, ຮັບຮອງເອົາເອກະສານສຳຄັນ ແລະ ໄດ້ໃຫ້ທິດຊີ້ນຳຈຳນວນໜຶ່ງ ເປັນຕົ້ນ ຮັບຮອງແຜນດຳເນີນງານຂອງຄະນະບໍລິຫານງານສູນກາງພັກສະໄໝທີ 12 ເຊິ່ງຈະກາຍເປັນໂຄງການເຮັດວຽກຕະຫຼອດສະໄໝຂອງຄະນະບໍລິຫານງານສູນກາງພັກໃນ 5 ປີຕໍ່ໜ້າ, ທັງເປັນບ່ອນອີງໃນການສ້າງແຜນປະຕິບັດງານ, ແຜນວຽກຈຸດສຸມຂອງແຕ່ລະຂະແໜງການສູນກາງ ແລະ ທ້ອງຖິ່ນ. ໄດ້ຮັບຮອງເອົາແບບແຜນວິທີເຮັດວຽກຂອງຄະນະບໍລິຫານງານສູນກາງພັກ, ໂດຍມອບໃຫ້ບັນດາສະຫາຍໃນຄະນະບໍລິຫານງານສູນກາງພັກ ຮີບຮ້ອນປັບປຸງ, ແກ້ໄຂແບບແຜນເຮັດວຽກ ແລະ ວິທີນຳພາຂອງຕົນໃຫ້ມີຄວາມສອດຄ່ອງກວ່າເກົ່າ. ການເຮັດວຽກຕ້ອງມີແຜນການ, ມີຈຸດປະສົງ, ລະດັບຄາດໝາຍຈະແຈ້ງ, ມີການແບ່ງວຽກ, ແບ່ງຄວາມຮັບຜິດຊອບຂອງໝູ່ຄະນະຢ່າງລະອຽດ, ຈະແຈ້ງ, ຮູ້ນຳໃຊ້ກົງຈັກ ແລະ ພະນັກງານໃຫ້ມີປະສິດທິຜົນ, ເຄົາລົບ ແລະ ປະຕິບັດຫຼັກການລວມສູນປະຊາທິປະໄຕໃຫ້ເຂັ້ມງວດ, ເສີມຂະຫຍາຍສະຕິປັນຍາ ແລະ ກຳລັງແຮງຂອງໝູ່ຄະນະ, ຫຼີກເວັ້ນສະພາບທີ່ມີແຕ່ເລຂາຄະນະພັກໃຊ້ສິດ, ໃຊ້ອຳນາດແບບອາຍາສິດໃນການຕົກລົງບັນຫາ, ໃຫ້ທິດຊີ້ນຳຕໍ່ແຜນຜັນຂະຫຍາຍແຜນພັດທະນາເສດຖະກິດສັງຄົມ 5 ປີຄັ້ງທີ 10 ເພື່ອໃຫ້ລັດຖະບານນຳໄປຜ່ານກອງປະຊຸມສະພາແຫ່ງຊາດຮັບຮອງ ແລະ ເຂົ້າສູ່ການຈັດຕັ້ງປະຕິບັດໃຫ້ມີປະສິດທິຜົນ. ກຳນົດໃຫ້ແຈ້ງຕື່ມກ່ຽວກັບພາລະບົດບາດ, ສິດ, ໜ້າທີ່ ແລະ ສາຍພົວພັນລະຫວ່າງເລຂາພັກແຂວງກັບປະທານຄະນະກຳມະການປົກຄອງນະຄອນຫຼວງ, ແຂວງ, ລະຫວ່າງເລຂາພັກເມືອງກັບປະທານຄະນະກຳມະການປົກຄອງເມືອງ. ຕ້ອງຮັບປະກັນລັກສະນະເສີມຂະຫຍາຍປະຊາທິປະໄຕ, ບໍ່ກ້າວກ່າຍສິດ, ໜ້າທີ່ຂອງກັນແລະກັນ. ເລຂາພັກແຂວງ ໃນນາມເປັນປະທານສະພາປະຊາຊົນແຂວງ ມີໜ້າທີ່ຕິດຕາມ, ກວດກາການຈັດຕັ້ງປະຕິບັດໜ້າທີ່ວຽກງານຂອງອົງການບໍລິຫານທ້ອງຖິ່ນໃຫ້ມີຄວາມເຂັ້ມງວດ, ເດັດຂາດ ແລະ ໂປ່ງໃສ. ໃຫ້ແຕ່ລະທ້ອງຖິ່ນຮີບຮ້ອນໃນການສ້າງຕັ້ງຕາແສງໃຫ້ສຳເລັດຕາມແຜນທີ່ກຳນົດໄວ້, ຢ່າງຊ້າໃຫ້ສຳເລັດໃນກາງປີ 2027 ໃຫ້ສາມາດເຄື່ອນໄຫວຈັດຕັ້ງປະຕິບັດທົ່ວປະເທດ, ຮັບປະກັນການຈັດຕັ້ງປະຕິບັດວຽກງານ ກໍຄືເປັນເຈົ້າການໃນການຜັນຂະຫຍາຍແນວທາງ, ນະໂຍບາຍຂອງພັກ-ລັດ, ໂດຍສະເພາະແມ່ນການຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກໃຫ້ເຂົ້າເຖິງຮາກຖານຢ່າງທົ່ວເຖິງ. ສືບຕໍ່ປັບປຸງການຈັດຕັ້ງບ້ານ, ມີການແບ່ງຄວາມຮັບຜິດຊອບລະຫວ່າງຕາແສງ ແລະ ບ້ານຢ່າງຈະແຈ້ງ, ເຮັດໃຫ້ບ້ານກາຍເປັນອົງການຈັດຕັ້ງຊຸມຊົນທີ່ເຂັ້ມແຂງຮອບດ້ານ, ນຳພາການພັດທະນາຢູ່ຂັ້ນບ້ານ. ເສີມຂະຫຍາຍບົດບາດຂອງສະພາທິດສະດີສູນກາງພັກ, ສະຖາບັນການເມືອງ ແລະ ການປົກຄອງແຫ່ງຊາດ, ບັນດາສະຖາບັນຄົ້ນຄວ້າ, ມະຫາວິທະຍາໄລແຫ່ງຊາດ ເຂົ້າໃນການຄົ້ນຄວ້າບັນຫາຍຸດທະສາດ, ວາງ ແລະ ບູລະນະແນວທາງ, ນະໂຍບາຍຊ່ວຍສູນກາງພັກ. ເພີ່ມທະວີການຕິດຕາມ, ກວດກາ, ສະຫຼຸບຕີລາຄາ ແລະ ຖອດຖອນບົດຮຽນຢ່າງເປັນປະຈຳ. ບັນດາສະຫາຍກຳມະການສູນກາງພັກ, ເລຂາພັກແຂວງ ຕ້ອງມີຄວາມເປັນເຈົ້າການ, ຕິດຕາມ, ກວດກາການພັດທະນາຢູ່ທ້ອງຖິ່ນໃຫ້ເປັນລະບົບ, ສົມທົບກັບຂະແໜງການກ່ຽວຂ້ອງ, ປະຕິບັດມະຕິ, ຄຳສັ່ງ, ກົດໝາຍ ແລະ ລະບຽບການຢ່າງເຂັ້ມງວດ, ຕິດພັນກັບການແກ້ໄຂຂັ້ນຂອດ, ສິ່ງກົດໜ່ວງຖ່ວງດຶງການຜະລິດ, ທຸລະກິດ, ການຈັບຈອງ, ເຊົ່າ, ສຳປະທານທີ່ດິນ, ຊັບພະຍາກອນທຳມະຊາດ ແລະ ປາກົດການຫຍໍ້ທໍ້ຕ່າງໆທີ່ເກີດຂຶ້ນ. ພ້ອມນັ້ນກໍກວດກາຄວາມຮັບຜິດຊອບຂອງພະນັກງານທີ່ຢູ່ໃນການຄຸ້ມຄອງ ບໍ່ໃຫ້ເຮັດຜິດລະບຽບວິໄນ ແລະ ກົດໝາຍ, ຊອກໃຫ້ເຫັນ, ສົ່ງເສີມຄົນດີ, ຄົນເກັ່ງ ແລະ ເຮັດແທ້ທຳຈິງ. ອີງຕາມຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນໄລຍະໃໝ່, ກອງປະຊຸມໄດ້ມີການປັບປຸງຊັບຊ້ອນ, ແບ່ງງານ, ມອບໝາຍໜ້າທີ່ໃຫ້ບັນດາສະຫາຍກົມການເມືອງ, ຄະນະເລຂາທິການສູນກາງພັກ, ກຳມະການສູນກາງພັກ ໄປຮັບຜິດຊອບວຽກງານຢູ່ຂະແໜງການ ແລະ ທ້ອງຖິ່ນຕ່າງໆ ເພື່ອຊີ້ນຳການປະຕິບັດໜ້າທີ່ຂອງພັກ ແລະ ລັດໃຫ້ບັນລຸຜົນເປັນຈິງ. ໃນໂອກາດດັ່ງກ່າວ, ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ໄດ້ເນັ້ນຕື່ມບາງບັນຫາ ເພື່ອໃຫ້ບັນດາສະຫາຍຄະນະບໍລິຫານງານສູນກາງພັກ ນຳໄປຈັດຕັ້ງຜັນຂະຫຍາຍ ແລະ ສຸມໃສ່ຈັດຕັ້ງປະຕິບັດໃຫ້ມີປະສິດທິພາບສູງດັ່ງນີ້. ຕໍ່ໄປນີ້ ຂ້າພະເຈົ້າຢາກແນະນຳຕື່ມບາງຈຸດທີ່ມີລັກສະນະຈຸດສຸມ ເພື່ອໃຫ້ບັນດາສະຫາຍເອົາໃຈໃສ່ດັ່ງນີ້. ອັນທີໜຶ່ງແມ່ນ ສືບຕໍ່ຊີ້ນຳການຈັດຕັ້ງຜັນຂະຫຍາຍມະຕິກອງປະຊຸມນີ້ ກອງປະຊຸມໃຫຍ່ຂອງພັກ ແລະ ພວກເຮົາມາວາງກົນໄກການປະຕິບັດໃນກອງປະຊຸມສູນກາງຄັ້ງທີ 2 ນີ້ ໃຫ້ປະຕິບັດໃຫ້ໄວ, ໃຫ້ມີຈຸດສຸມ, ໃຫ້ຖືກທິດ ແລະ ໃຫ້ເປັນຮູບປະທຳແທ້. ອັນທີສອງແມ່ນຊີ້ນຳການກະກຽມ ແລະ ດຳເນີນກອງປະຊຸມຄັ້ງປະຖົມມະເລີກຂອງສະພາແຫ່ງຊາດຊຸດທີ 10 ແລະ ກອງປະຊຸມສະພາປະຊາຊົນຂັ້ນແຂວງຊຸດທີ 5 ໃຫ້ຮອບຄອບ, ຮອບດ້ານ ແລະ ຮັດກຸມ. ສາມແມ່ນຊີ້ນຳການກຽມກອງປະຊຸມຄັ້ງປະຖົມມະເລີກຂອງຄະນະລັດຖະບານຊຸດທີ 10 ນີ້ ມອບໃຫ້ລັດຖະບານຊຸດໃໝ່ສືບຕໍ່ການຄົ້ນຄວ້າປັບປຸງກົງຈັກຂອງລັດຖະບານຕາມທິດກະທັດລັດ, ສົມເຫດສົມຜົນ ແລະ ມີປະສິດທິພາບ, ສອດຄ່ອງກັບທິດສູນກາງໃນເຮັດການຊີ້ນຳການເຮັດໜ້າທີ່ມະຫາພາກ, ເພີ່ມຄວາມຮັບຜິດຊອບ ແລະ ຄວາມເປັນເຈົ້າການໃຫ້ທ້ອງຖິ່ນ ແລະ ຂະແໜງການຫຼາຍຂຶ້ນ. ອັນທີສີ່ ຕ້ອງໄດ້ຊີ້ນຳການກະກຽມດຳເນີນກອງປະຊຸມຜູ້ແທນທົ່ວປະເທດຄັ້ງທີ 2 ຂອງແນວລາວສ້າງຊາດ ທີ 12 ໃຫ້ໄດ້ຮັບຜົນສຳເລັດ, ຍູ້ແຮງການສືບຕໍ່ຜັນຂະຫຍາຍແນວທາງປ່ຽນແປງໃໝ່ນີ້ ໃນຂົງເຂດວຽກງານແນວໂຮມເຂົ້າສູ່ລວງເລິກ. ກໍໄດ້ມີພາລະໜ້າທີ່ມອບໝາຍໃຫ້ນັ້ນແລ້ວ. ອັນທີຫ້າ ສືບຕໍ່ຊີ້ນຳກຽມກອງປະຊຸມໃຫຍ່ຂອງບາງອົງຄະນະພັກຂັ້ນສູນກາງທີ່ບໍ່ທັນໄດ້ເຮັດຫັ້ນ ທີ່ວ່າພາຍຫຼັງກອງປະຊຸມໃຫຍ່ຂອງພັກແລ້ວ ຈະໄດ້ເຮັດດຳເນີນນັ້ນ ໃຫ້ພະຍາຍາມເຮັດໃຫ້ມັນແລ້ວຊະ ພາຍໃນ 2-3 ເດືອນຕໍ່ໜ້ານີ້ ວ່າມັນຊິແກ່ຍາວ ຫຼືວ່າກອງປະຊຸມວຽກງານຕ່າງໆ ເປັນຕົ້ນແມ່ນວຽກງານຈັດຕັ້ງ, ວຽກງານກວດກາ, ວຽກງານຫ້ອງວ່າການ, ວຽກງານສື່ມວນຊົນ, ວຽກງານສ້າງຮາກຖານການເມືອງ, ພັດທະນາຊົນນະບົດ, ແກ້ໄຂຄວາມທຸກຍາກຂອງປະຊາຊົນ, ວຽກງານສາມສ້າງ ແລະ ອື່ນໆ. ອັນທີຫົກນັ້ນແມ່ນຊີ້ນຳສືບຕໍ່ຍູ້ແຮງຂະບວນການແຂ່ງຂັນຮັກຊາດ ແລະ ພັດທະນາໃຫ້ແຂງແຮງ, ກວ້າງຂວາງ, ທົ່ວເຖິງ, ຕໍ່ເນື່ອງ ດ້ວຍມາດຕະການໃໝ່ ດ້ວຍມາດຕະຖານໃໝ່. ເຈັດ ລະແມ່ນໃຫ້ກຽມກອງປະຊຸມຄົບຄະນະຄັ້ງທີ 3 ຂອງຄະນະບໍລິຫານງານສູນກາງພັກ ເຖິງຈະໄດ້ລົງເລິກຫົວຂໍ້ຍຸດທະສາດທີ່ເປັນບຸລິມະສິດ. ໃນນັ້ນໃຫ້ຄົ້ນຄວ້າກຽມແຜນລະອຽດກ່ຽວກັບການປະກາດເອົາວຽກງານພັດທະນາຊົນນະບົດຮອບດ້ານແກ້ໄຂຄວາມທຸກຍາກເປັນວາລະແຫ່ງຊາດ ປະກາດໃຊ້ໃຫ້ໄດ້. ອັນທີແປດແມ່ນສືບຕໍ່ຊີ້ນຳວຽກງານຕ່າງປະເທດໃຫ້ເຂັ້ມແຂງ, ແຂງແຮງກວ່າເກົ່າ, ເປັນເຈົ້າການກວ່າເກົ່າ ແລະ ຢູ່ໃນທ່າບຸກກວ່າເກົ່າ ໃນເງື່ອນໄຂທີ່ສະພາບແວດລ້ອມຂອງພາກພື້ນ ແລະ ສາກົນມີຄວາມເຄັ່ງຮ້ອນແນວນີ້, ສັບສົນແນວນີ້, ຜັນແປໄວ ກໍຄືໃນເງື່ອນໄຂທີ່ປະເທດເຮົາຈະອອກຈາກສະຖານະພາບດ້ອຍພັດທະນາ ແລະ ສາມາດສ້າງສະພາບແວດລ້ອມທີ່ເອື້ອອຳນວຍໃຫ້ແກ່ການປົກປັກຮັກສາ ແລະ ພັດທະນາປະເທດຊາດຂອງພວກເຮົາແນວໃດ. ສະຫາຍເລຂາທິການໃຫຍ່ຍັງໄດ້ຊີ້ນຳການກະກຽມກອງປະຊຸມຄົບຄະນະຄັ້ງທີ 3 ຂອງຄະນະບໍລິຫານງານສູນກາງພັກສະໄໝທີ 12 ລົງເລິກຫົວຂໍ້ຍຸດທະສາດທີ່ເປັນບຸລິມະສິດ, ໃນນັ້ນໃຫ້ຄົ້ນຄວ້າ ແລະ ກະກຽມແຜນລະອຽດກ່ຽວກັບການປະກາດເອົາວຽກງານພັດທະນາຊົນນະບົດຮອບດ້ານ ແລະ ແກ້ໄຂຄວາມທຸກຍາກເປັນວາລະແຫ່ງຊາດ. ໃນເງື່ອນໄຂສະພາບແວດລ້ອມພາກພື້ນ ແລະ ສາກົນມີຄວາມເຄັ່ງຮ້ອນ, ສັບສົນ ແລະ ຜັນແປໄວວາ, ກໍຄືໃນເງື່ອນໄຂທີ່ປະເທດເຮົາຈະອອກຈາກສະຖານະພາບດ້ອຍພັດທະນາ, ຕ້ອງສືບຕໍ່ຊີ້ນຳວຽກງານຕ່າງປະເທດໃຫ້ແຂງແຮງກວ່າເກົ່າ, ເປັນເຈົ້າການກວ່າເກົ່າ ແລະ ຢູ່ໃນທ່າບຸກກວ່າເກົ່າ, ສາມາດສ້າງສະພາບແວດລ້ອມທີ່ເອື້ອອຳນວຍໃຫ້ແກ່ການປົກປັກຮັກສາ ແລະ ພັດທະນາປະເທດຊາດ. ສະຫາຍ ທອງລຸນ ສີສຸລິດ ໄດ້ສະແດງຄວາມເຊື່ອໝັ້ນວ່າ ບັນດາສະຫາຍກຳມະການສູນກາງພັກຈະພ້ອມພຽງຮຽງໜ້າກັນ ເສີມຂະຫຍາຍມານະຈິດປະຕິວັດ ແລະ ທາດແທ້ມູນເຊື້ອອັນສະຫງ່າລາສີຂອງພັກ ກໍຄືຂອງອົງການນຳສູງສຸດຂອງພັກເຮົາໃຫ້ສູງຂຶ້ນເລື້ອຍໆ ເພື່ອຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກເຂົ້າສູ່ຂະບວນການຕົວຈິງຢ່າງມີໄຊ. ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຕ້ອນຮັບການເຂົ້າຢ້ຽມຄຳນັບຂອງເລຂາທິການໃຫຍ່ອົງການຟຣັງໂກຟານີສາກົນ ໃນໂອກາດທີ່ເດີນທາງມາຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວ. ພະນະທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ສະແດງຄວາມຍິນດີຕ້ອນຮັບອັນອົບອຸ່ນ ຕໍ່ການເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ຂອງທ່ານນາງ ລຸຍສ໌ ມູຊິກິວາໂບ ເລຂາທິການໃຫຍ່ອົງການຟຣັງໂກໂຟນີສາກົນຄັ້ງນີ້, ເຊິ່ງມີຄວາມໝາຍຄວາມສຳຄັນໃນຮອບ 10 ປີ ນັບຕັ້ງແຕ່ທ່ານນາງ ມິແຊນ ຊອງ ອະດີດເລຂາທິການໃຫຍ່ອົງການຟຣັງໂກໂຟນີ ໄດ້ເດີນທາງມາຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວໃນປີ 2016. ພ້ອມດຽວກັນນີ້ ໄດ້ຕີລາຄາສູງຕໍ່ການຮ່ວມມືລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ອົງການຟຣັງໂກໂຟນີສາກົນ ນັບຕັ້ງແຕ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ເຂົ້າເປັນສະມາຊິກສົມບູນຂອງອົງການດັ່ງກ່າວໃນປີ 1991 ເປັນຕົ້ນມາ ແລະ ເຫັນວ່າການພົວພັນຮ່ວມມືດັ່ງກ່າວ ໄດ້ຮັບການພັດທະນາຢ່າງຕໍ່ເນື່ອງ. ທ່ານນາຍົກລັດຖະມົນຕີໄດ້ກ່າວສະແດງຄວາມຂອບໃຈຢ່າງສູງຕໍ່ອົງການຟຣັງໂກໂຟນີສາກົນ ທີ່ໄດ້ໃຫ້ການຮ່ວມມືຊ່ວຍເຫຼືອແກ່ສາທາລະນະລັດປະຊາທິປະໄຕປະຊາຊົນລາວໃນໄລຍະຜ່ານມາ ໂດຍຜ່ານກົນໄກ ແລະ ຂອບການຮ່ວມມືຕ່າງໆ, ໂດຍສະເພາະໃນການສົ່ງເສີມການຮຽນການສອນພາສາຝຣັ່ງ, ການຝຶກອົບຮົມຄູສອນພາສາຝຣັ່ງໃນລະດັບຕ່າງໆ, ການຝຶກອົບຮົມດ້ານວິຊາຊີບ ແລະ ການຮ່ວມມືໃນຂະແໜງການຕ່າງໆ. ການຮ່ວມມືຕ່າງໆດັ່ງກ່າວ ແມ່ນໄດ້ປະກອບສ່ວນອັນສຳຄັນເຂົ້າໃນການພັດທະນາເສດຖະກິດສັງຄົມຂອງສາທາລະນະລັດປະຊາທິປະໄຕປະຊາຊົນລາວໃນແຕ່ລະໄລຍະ, ພ້ອມທັງແຈ້ງໃຫ້ຊາບກ່ຽວກັບສະພາບການພັດທະນາເສດຖະກິດສັງຄົມຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ໂດຍສະເພາະຜົນສຳເລັດຂອງການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 2021 ຫາ 2025 ແລະ ການດຳເນີນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030 ແລະ ຢືນຢັນໝາຍໝັ້ນທີ່ຈະນຳພາປະເທດຊາດອອກຈາກສະຖານະພາບດ້ອຍພັດທະນາ ຕາມການສະເໜີຂອງອົງການສະຫະປະຊາຊາດໃນທ້າຍປີ 2026 ນີ້. ໃນໂອກາດດຽວກັນນີ້, ທ່ານເລຂາທິການໃຫຍ່ອົງການຟຣັງໂກໂຟນີສາກົນ ກໍໄດ້ສະແດງຄວາມຂອບໃຈຢ່າງຈິງໃຈຕໍ່ການຕ້ອນຮັບອັນອົບອຸ່ນ ແລະ ຕີລາຄາສູງຕໍ່ການພົວພັນຮ່ວມມືທີ່ດີລະຫວ່າງອົງການຟຣັງໂກໂຟນີ ແລະ ສາທາລະນະລັດປະຊາທິປະໄຕປະຊາຊົນລາວໃນໄລຍະຜ່ານມາ, ພ້ອມທັງໃຫ້ຄວາມໝາຍໝັ້ນວ່າ ອົງການຟຣັງໂກໂຟນີສາກົນຈະສືບຕໍ່ສົ່ງເສີມການຮ່ວມມື ແລະ ການສະໜັບສະໜູນການຊ່ວຍເຫຼືອແກ່ສາທາລະນະລັດປະຊາທິປະໄຕປະຊາຊົນລາວໃນຕໍ່ໜ້າ ໃນຂົງເຂດວຽກງານຕ່າງໆ. ພາຍຫຼັງສຳເລັດການພົບປະກັບພະນະທ່ານນາຍົກລັດຖະມົນຕີແລ້ວ, ທ່ານນາງ ລຸຍສ໌ ມູຊິກິວາໂບ ກໍໄດ້ເຂົ້າພົບປະກັບທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ. ໃນການພົບປະດັ່ງກ່າວ, ທ່ານລັດຖະມົນຕີກະຊວງການຕ່າງປະເທດ ໄດ້ສະແດງຄວາມຍິນດີຕ້ອນຮັບຢ່າງອົບອຸ່ນຕໍ່ການເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ຂອງທ່ານເລຂາທິການໃຫຍ່ອົງການຟຣັງໂກໂຟນີສາກົນ ພ້ອມດ້ວຍຄະນະ, ພ້ອມທັງໄດ້ຕີລາຄາສູງ ຕໍ່ການພົວພັນຮ່ວມມືລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ອົງການຟຣັງໂກໂຟນີສາກົນ ແລະ ໄດ້ກ່າວສະແດງຄວາມຂອບໃຈຕໍ່ການສະໜັບສະໜູນຂອງອົງການດັ່ງກ່າວ ຕໍ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໃນຫຼາຍຂົງເຂດວຽກງານໃນໄລຍະຜ່ານມາ, ໂດຍສະເພາະການຮ່ວມມືໃນການສົ່ງເສີມການຮຽນການສອນພາສາຝຣັ່ງ, ການຊ່ວຍເຫຼືອສະຖາບັນການແພດເຂດຮ້ອນ, ການສະໜັບສະໜູນວາລະສານພາສາຝຣັ່ງ ແລະ ການຮ່ວມມືໃນຂະແໜງການອື່ນໆອີກຈຳນວນໜຶ່ງ. ນອກຈາກນີ້, ທັງສອງຝ່າຍຍັງໄດ້ແລກປ່ຽນຄຳຄິດຄຳເຫັນກ່ຽວກັບວຽກງານຕ່າງໆ, ໂດຍສະເພາະການເພີ່ມທະວີການພົວພັນຮ່ວມມືລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ອົງການຟຣັງໂກໂຟນີສາກົນໃນຕໍ່ໜ້າ. ໃນໂອກາດມາຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວໃນຄັ້ງນີ້, ທ່ານນາງ ລຸຍສ໌ ມິຊິກິວາໂບ ກໍໄດ້ໄປຢ້ຽມຢາມໂຮງຮຽນມັດທະຍົມສົມບູນວຽງຈັນ ໂດຍການຕ້ອນຮັບຂອງທ່ານ ກິ່ງມະໂນ ພົມມະຫາໄຊ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ພ້ອມດ້ວຍຄະນະອຳນວຍການ, ຄູອາຈານ ແລະ ນ້ອງນັກຮຽນ ແລະ ໄດ້ຮັບຟັງການລາຍງານຂອງທ່ານ ທອງພັນ ອຸໄລທອນ ຜູ້ອຳນວຍການໂຮງຮຽນມັດທະຍົມສຶກສາສົມບູນວຽງຈັນ, ເຊິ່ງໄດ້ນຳສະເໜີໃຫ້ຊາບໂດຍຫຍໍ້ກ່ຽວກັບປະຫວັດຄວາມເປັນມາ ແລະ ສະພາບລວມໃນການດຳເນີນການຮຽນການສອນຂອງໂຮງຮຽນມັດທະຍົມສົມບູນວຽງຈັນ ແລະ ການຈັດຕັ້ງປະຕິບັດການຮຽນການສອນສຳລັບຫ້ອງຮຽນສອງພາສາລາວ-ຝຣັ່ງ, ເຊິ່ງໄດ້ດຳເນີນມານັບຕັ້ງແຕ່ປີ 1998 ເປັນຕົ້ນມາຈົນເຖິງປັດຈຸບັນ. ເຊິ່ງໄດ້ຈັດໃຫ້ມີການຮຽນການສອນພາສາຝຣັ່ງແບບເຂັ້ມຂຸ້ນ, ໂດຍສະເພາະໄດ້ມີການດຳເນີນການສອນເປັນພາສາຝຣັ່ງໃນວິຊາວິທະຍາສາດ ເຊັ່ນ ຄະນິດສາດ, ຟີຊິກສາດ, ເຄມີສາດ ແລະ ຊີວະວິທະຍາ. ຫ້ອງຮຽນສອງພາສາດັ່ງກ່າວ ໄດ້ເປັນຕົວແທນຂອງຄວາມເປັນເລີດພາຍໃນລະບົບການສຶກສາສາທາລະນະຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງໂຮງຮຽນມັດທະຍົມສົມບູນວຽງຈັນ ເຄີຍໄດ້ຮັບລາງວັນຄຸນນະພາບທີ່ສອນເປັນພາສາຝຣັ່ງສາມຄັ້ງ ຄື ໃນປີ 2015, ໃນປີ 2019 ແລະ ໃນປີ 2023. ໃນການຢ້ຽມຢາມໂຮງຮຽນມັດທະຍົມສົມບູນວຽງຈັນ, ທ່ານເລຂາທິການໃຫຍ່ອົງການຟຣັງໂກໂຟນີສາກົນ ໄດ້ສະແດງຄວາມຊົມເຊີຍຕໍ່ຜົນສຳເລັດການຈັດຕັ້ງປະຕິບັດການຮຽນການສອນຂອງໂຮງຮຽນມັດທະຍົມສົມບູນວຽງຈັນ ກໍຄືຫ້ອງຮຽນສອງພາສາ, ໂດຍສະເພາະການສົ່ງເສີມການສອນພາສາຝຣັ່ງໃຫ້ແກ່ນັກຮຽນ ແລະ ໄດ້ໃຫ້ຄຳໝາຍໝັ້ນໃນການສືບຕໍ່ສະໜັບສະໜູນຫ້ອງຮຽນສອງພາສາຢູ່ໂຮງຮຽນດັ່ງກ່າວຕື່ມອີກ. ໄດ້ມີກອງປະຊຸມຖອດຖອນບົດຮຽນວຽກງານການຄົ້ນຄວ້າວິທະຍາສາດປະຈຳປີ 2026. ທ່ານຜູ້ຊົມທີ່ເຄົາລົບ, ກອງປະຊຸມຖອດຖອນບົດຮຽນວຽກງານການຄົ້ນຄວ້າວິທະຍາສາດປະຈຳປີ 2026 ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 6 ມີນາ 2026 ທີ່ສະໂມສອນວິທະຍາໄລເຕັກນິກການລົດໄຟ ຫຼັກ 16 ເມືອງໄຊທານີ ນະຄອນຫຼວງວຽງຈັນ, ພາຍໃຕ້ການເປັນປະທານຂອງຮອງສາດສະດາຈານປະລິນຍາເອກ ທອງສະລິດ ມັງໜໍ່ເມກ ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ມີນັກຄົ້ນຄວ້າວິທະຍາສາດຈາກສູນກາງ ແລະ ທ້ອງຖິ່ນເຂົ້າຮ່ວມ. ໃນພິທີດັ່ງກ່າວ, ຮອງສາດສະດາຈານປະລິນຍາເອກ ທອງສະລິດ ມັງໜໍ່ເມກ ກໍໄດ້ມີຄຳເຫັນວ່າ ກອງປະຊຸມຄັ້ງນີ້ແມ່ນມີຄວາມໝາຍຄວາມສຳຄັນເພື່ອພົບປະແລກປ່ຽນຄຳຄິດຄຳເຫັນ ແລະ ຜົນງານການຄົ້ນຄວ້າວຽກງານວິທະຍາສາດ, ເຊິ່ງແມ່ນວຽກທີ່ມີຄວາມສຳຄັນ ແລະ ຕິດພັນກັບທຸກຂະແໜງການ. ສະນັ້ນຈຶ່ງມີສະຕິຮ່ວມກັນ ຄົ້ນຄວ້າປະດິດຄິດສ້າງສິ່ງໃໝ່ ແລະ ຕ້ອງມີຈັນຍາບັນ, ຈັນຍາທຳຕໍ່ອາຊີບນັກຄົ້ນຄວ້າຢ່າງເຂັ້ມງວດ. ພ້ອມນີ້ໃຫ້ນັກຄົ້ນຄວ້າຜູ້ຄິດຄົ້ນນະວັດຕະກຳມາໃຫ້ປະເທດຊາດ. ສະນັ້ນຈຶ່ງສຸມໃສ່ຄົ້ນຄວ້າວິທະຍາສາດໃຫ້ມີສິ່ງໃໝ່ໆພົ້ນເດັ່ນຫຼາຍຂຶ້ນ ແລະ ໃຫ້ເປັນທີ່ປະຈັກຕາ, ທັງເປັນທີ່ຍອມຮັບທັງພາຍໃນ ແລະ ສາກົນ, ໃຫ້ບັນດາຄະນະນຳທຸກຂັ້ນໃນສະຖາບັນການສຶກສາ ກໍຄືກະຊວງສຶກສາທິການ ແລະ ກິລາ ເອົາໃຈໃສ່ຊຸກຍູ້ ແລະ ລະດົມແນວຄິດ ສ້າງນັກຮຽນນັກສຶກສາ ເພື່ອໃຫ້ກາຍເປັນນັກວິທະຍາສາດທີ່ມີແນວຄິດຮັກຊາດ, ຮັກການຄົ້ນຄວ້າ ແລະ ກາຍເປັນນັກວິທະຍາສາດໜຸ່ມນ້ອຍທີ່ຫ້າວຫັນ, ມີນ້ຳໃຈເສຍສະຫຼະ, ມີຄວາມສາມັກຄີ, ມິດຕະພາບ ແລະ ມີຫົວຄິດປະດິດສ້າງອັນທັນສະໄໝ. ໃນໄລຍະ 5 ປີທີ່ຜ່ານມາ, ລັດຖະບານໄດ້ສຸມທຸກຄວາມພະຍາຍາມໃນການປຸກລະດົມທຸກກຳລັງແຮງຂອງທຸກພາກສ່ວນເສດຖະກິດ ແລະ ສັງຄົມ, ຜັນຂະຫຍາຍສາມທິດທາງລວມເຂົ້າສູ່ວຽກງານຕົວຈິງ, ເຊິ່ງໄດ້ເຮັດໃຫ້ບັນດາທິດທາງດັ່ງກ່າວໄດ້ຮັບການຈັດຕັ້ງປະຕິບັດ. ປະເທດເຮົາສາມາດບັນລຸເງື່ອນໄຂການຫຼຸດພົ້ນອອກຈາກສະຖານະພາບຄວາມດ້ອຍພັດທະນາສາມຄັ້ງຕິດຕໍ່ກັນ ຄື ໃນປີ 2018 ແລະ ປີ 2021 ແລະ 2024. ໃນທ້າຍປີ 2026 ນີ້ ຄາດວ່າປະເທດເຮົາຈະສາມາດຫຼຸດພົ້ນອອກຈາກສະຖານະພາບຄວາມດ້ອຍພັດທະນາ ປະເທດຊາດມີສະຖຽນລະພາບ, ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍໂດຍພື້ນຖານ. ໃນໄລຍະ 5 ປີຜ່ານມາ ກໍຄື 2021 ຫາ 2025 ເສດຖະກິດຄາດວ່າຈະຂະຫຍາຍຕົວສະເລ່ຍໃນລະດັບ 4.24 ສ່ວນຮ້ອຍ ຕາມແຜນການ 5 ປີ ສະເລ່ຍໃນລະດັບ 4 ສ່ວນຮ້ອຍຂຶ້ນໄປ. ປີ 2025 ຄາດວ່າບັນລຸໄດ້ 4.8 ສ່ວນຮ້ອຍ. ພ້ອມນີ້ກອງປະຊຸມບັນດາຜູ້ເຂົ້າຮ່ວມຍັງໄດ້ພ້ອມກັນປະກອບຄວາມເຫັນຕໍ່ບັນດາບົດຮຽນການຈັດຕັ້ງປະຕິບັດວຽກງານໃນໄລຍະທີ່ຜ່ານມາຕື່ມອີກ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ອົດສະຕາລີ ສະເຫຼີມສະຫຼອງ 35 ປີ ຂອງການຮ່ວມມືການຄົ້ນຄວ້າດ້ານກະສິກຳ ແລະ ໄດ້ປະກາດການລົງທຶນໃໝ່ຈຳນວນ 15 ລ້ານໂດລາອົດສະຕາລີ ເພື່ອສົ່ງເສີມການພັດທະນາກະສິກຳແບບຍືນຍົງ ແລະ ຄວາມໝັ້ນຄົງທາງດ້ານສະບຽງອາຫານໃນໄລຍະຍາວ. ວັນທີ 5 ມີນາ 2026 ທີ່ນະຄອນຫຼວງວຽງຈັນ, ລາວ ແລະ ອົດສະຕາລີ ໄດ້ສະເຫຼີມສະຫຼອງການຮ່ວມມືຄົບຮອບ 35 ປີ ໃນການຄົ້ນຄວ້າວິໄຈດ້ານກະສິກຳ, ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານນາງ ເມແກນ ຈອນສ໌ ເອກອັກຄະລັດຖະທູດອົດສະຕາລີປະຈຳລາວ, ພ້ອມດ້ວຍພາກສ່ວນກ່ຽວຂ້ອງທັງລາວ ແລະ ອົດສະຕາລີ. ທ່ານ ລິນຄຳ ດວງສະຫວັນ ໄດ້ກ່າວວ່າ, ຕັ້ງແຕ່ປີ 1990 ເປັນຕົ້ນມາ, ລັດຖະບານອົດສະຕາລີ ໂດຍຜ່ານສູນຄົ້ນຄວ້າກະສິກຳສາກົນປະເທດອົດສະຕາລີ ຫຼື ACIAR ໄດ້ຮ່ວມມືກັບກະຊວງກະສິກຳ ແລະ ສິ່ງແວດລ້ອມ ພ້ອມກັບສະຖາບັນການສຶກສາຂອງລາວ ໂດຍມີຫຼາຍກວ່າ 150 ໂຄງການ. ການຮ່ວມມືນີ້ໄດ້ປ່ຽນແປງການຜະລິດກະສິກຳໃນຂັ້ນທ້ອງຖິ່ນ, ໂດຍມີຜົນກະທົບສຳຄັນຕໍ່ບັນຫາຕ່າງໆ ເຊັ່ນ ໃນຂະແໜງການປ່າໄມ້, ການປະມົງ ແລະ ການພັດທະນາພັນພືດຕ້ານທານກັບພະຍາດ. ທ່ານນາງ ເມແກນ ຈອນສ໌ ໄດ້ກ່າວວ່າ, ການກຳນົດບຸລິມະສິດຂອງການຮ່ວມມືໄດ້ຜ່ານການປຶກສາຫາລືລະຫວ່າງ ACIAR ແລະ ຄູ່ຮ່ວມງານໃນປະເທດລາວ. ການລົງທຶນໃໝ່ນີ້ເປັນການຢັ້ງຢືນເຖິງຄວາມມຸ່ງໝັ້ນຂອງອົດສະຕາລີໃນການສົ່ງເສີມການຮ່ວມມື, ສ້າງຄວາມເຂັ້ມແຂງເພື່ອຮັບມືກັບການປ່ຽນແປງດິນຟ້າອາກາດ ແລະ ສິ່ງແວດລ້ອມ ພາຍໃຕ້ຂອບການຮ່ວມມືຮອບດ້ານລະຫວ່າງລາວ ແລະ ອົດສະຕາລີ. Today has been a really lovely event. It's such a great honour that the Lao government has bestowed on so many of the people who have contributed to the partnership ຕະຫຼອດ 35 ປີຂອງການຮ່ວມມືກັບລາວ, ພວກເຮົາໄດ້ເຫັນວ່າການຄົ້ນຄວ້າວຽກງານກະສິກຳທີ່ຕໍ່ເນື່ອງ ແລະ ການລົງທຶນໃນຊັບພະຍາກອນມະນຸດໃນໄລຍະຍາວ ສາມາດສ້າງການປ່ຽນແປງທີ່ມີໄລຍະສຳຄັນໄດ້, ໂດຍການສ້າງຄວາມສາມາດດ້ານການຄົ້ນຄວ້າວິໄຈໃຫ້ທ້ອງຖິ່ນ ແລະ ສົ່ງເສີມຜູ້ນຳຮຸ່ນໃໝ່. ພວກເຮົາກຳລັງຮ່ວມກັນຮັບປະກັນໃຫ້ນະວັດຕະກຳດຳເນີນໄປໄດ້ເກີນກວ່າໂຄງການຕ່າງໆ ແລະ ສ້າງຄວາມໝັ້ນຄົງທາງດ້ານສະບຽງອາຫານ. ຜົນງານຂອງ ACIAR ເລີ່ມແຕ່ປີ 1990 ຄ່ອນຂ້າງມີຜົນງານຫຼາຍ, ໂດຍສະເພາະແມ່ນສະໜັບສະໜູນໃນການປັບປຸງແນວພັນ, ບໍ່ວ່າແນວພັນເຂົ້າ, ບໍ່ວ່າແນວພັນມັນຕົ້ນ ແລະກະເຕັກນິກຂອງການປູກ, ໂດຍສະເພາະແມ່ນເວົ້າເລື່ອງການນຳໃຊ້ເຕັກນິກຂອງກົນຈັກເຂົ້າໃນສູ່ການປະຕິບັດ ການຜະລິດ, ໂດຍສະເພາະແມ່ນນຳໃຊ້ເວົ້າເລື່ອງລົດໄຖບໍ ຫຼືວ່າແມ່ນເວົ້າເລື່ອງຈັກກ່ຽວເຂົ້າ ຈັກຟາດເຂົ້າທັງຫຼາຍ ແລ້ວກະຂະຫຍາຍພື້ນທີ່ນາທີ່ວ່າເປັນໄຮ່ນ້ອຍໃຫ້ເປັນພື້ນທີ່ໃຫຍ່ ເໝາະສົມກັບເຕັກນິກໃນການນຳໃຊ້ກົນຈັກເຂົ້າໃນການຜະລິດ. ອັນນີ້ມັນມີຄວາມສຳຄັນຫຼາຍ ເພາະເຮົາຈະໄດ້ຫຼຸດຜ່ອນໃນການນຳໃຊ້ແຮງງານ ແລະກະຫຼຸດຜ່ອນຕົ້ນທຶນການຜະລິດ. ອັນນີ້ເປັນບົດບາດສຳຄັນຂອງໂຄງການ ACIAR ເວົ້າເລື່ອງເຕັກນິກຂອງການຜະລິດ. ໃນຂະນະດຽວກັນນັ້ນ ACIAR ບໍ່ພຽງແຕ່ເວົ້າເລື່ອງປັບປຸງແນວພັນ ແລະ ເຕັກນິກ ແລະກະຍັງເວົ້າເລື່ອງເຕັກນິກຂອງການເຮັດນາຢອດນາຫວ່ານ ແມ່ນເລີ່ມຕົ້ນຈາກໂຄງການ ACIAR ເຮັດນາຢອດນາຫວ່ານ ແລະເຮັດໃຫ້ນາຢອດນາຫວ່ານໃນປັດຈຸບັນນີ້ຂະຫຍາຍພື້ນທີ່ກວ້າງ. ຈຸດເດັ່ນໜຶ່ງຂອງຄວາມຮ່ວມມື 35 ປີ ແມ່ນການພັດທະນາຊັບພະຍາກອນມະນຸດ. ນັກຄົ້ນຄວ້າວິໄຈຂອງລາວຫຼາຍກວ່າ 50 ຄົນ ໄດ້ສຳຜັດການສຶກສາລະດັບປະລິນຍາໂທ ແລະ ປະລິນຍາເອກ ໃນມະຫາວິທະຍາໄລຊັ້ນນຳໃນປະເທດອົດສະຕາລີ ໂດຍຜ່ານບັນດາໂຄງການຮ່ວມມືຂອງສູນວິໄຈຄົ້ນຄວ້າທົດລອງກະສິກຳສາກົນຂອງອົດສະຕາລີ. ການເສີມສ້າງທ່າແຮງໃຫ້ແກ່ຊຸມຊົນທ້ອງຖິ່ນ ມີ 13 ທີມຊະນະການຄັດເລືອກຈາກ 20 ທີມໃນຮອບຄັດເລືອກ ເພື່ອຮັບການຊ່ວຍເຫຼືອໃນການຫັນປ່ຽນຕ່ອງໂສ້ມູນຄ່າປ່າໄມ້ຂອງລາວໃຫ້ຍືນຍົງ. ການແຂ່ງຂັນໄດ້ຈັດຂຶ້ນໃນວັນທີ 3 ມີນາ 2026 ທີ່ນະຄອນຫຼວງວຽງຈັນ. ໃນປີ 2025 ຫາ 2026 ໄດ້ຮັບທຶນສະໜັບສະໜູນຮ່ວມຈາກສະຫະພາບເອີຣົບ ແລະ ກະຊວງຮ່ວມມືດ້ານເສດຖະກິດ ແລະ ການພັດທະນາປະເທດເຢຍລະມັນ. ຂໍ້ລິເລີ່ມນີ້ມີເພື່ອສ້າງແນວຄວາມຄິດຂັບເຄື່ອນໂດຍທ້ອງຖິ່ນໃນຫົກແຂວງເປົ້າໝາຍຄື ແຂວງຫົວພັນ, ແຂວງຄຳມ່ວນ, ແຂວງຫຼວງພະບາງ, ແຂວງໄຊຍະບູລີ, ແຂວງອຸດົມໄຊ ແລະ ແຂວງວຽງຈັນ. ທ່ານ ດຣ. ຄຳເຟືອ ສິລິວົງ ຮອງຫົວໜ້າກົມປ່າໄມ້ ໃຫ້ຮູ້ເຖິງຄວາມຈຳເປັນດ້ານສິ່ງແວດລ້ອມຂອງການທ້າທາຍ, ພ້ອມນັ້ນ ປ່າຕ້ອງສ້າງມູນຄ່າທາງເສດຖະກິດແບບຍືນຍົງ ເພື່ອທີ່ຈະໄດ້ຮັບການປົກປັກຮັກສາໃຫ້ຄົນຮຸ່ນຫຼັງ. ການປົກປັກຮັກສາສິ່ງແວດລ້ອມ ແລະ ການພັດທະນາເສດຖະກິດ ບໍ່ແມ່ນເປົ້າໝາຍທີ່ຂັດແຍ່ງກັນ. ທ່ານນາງ ມາໄລຄຳ ພິລາພອນ ຈາກກົມສົ່ງເສີມວິສາຫະກິດຂະໜາດນ້ອຍ ແລະ ກາງ ໄດ້ຍົກໃຫ້ເຫັນບົດບາດສຳຄັນຂອງທຸລະກິດຂະໜາດນ້ອຍ, ການຫັນປ່ຽນນະວັດຕະກຳ ແມ່ນສິ່ງຈຳເປັນສຳລັບວິສາຫະກິດ ເພື່ອຫັນປ່ຽນຈາກການຜະລິດແບບກຸ້ມຕົນເອງ ແລະ ແບບປະຖົມປະຖານ ໄປສູ່ທຸລະກິດທີ່ແຂ່ງຂັນໄດ້ ແລະ ເນັ້ນໃສ່ຕະຫຼາດ, ເຊິ່ງຈະຊ່ວຍເຊື່ອມໂຍງຜູ້ຜະລິດທ້ອງຖິ່ນເຂົ້າສູ່ຕະຫຼາດທີ່ກວ້າງຂວາງຂຶ້ນ. ທ່ານ ຮານ ອຸນຣິກ ຊຸດແບັກ ເອກອັກຄະລັດຖະທູດແຫ່ງສາທາລະນະລັດສະຫະພັນເຢຍລະມັນປະຈຳລາວ ໄດ້ກ່າວວ່າ ປະເທດເຢຍລະມັນສະໜັບສະໜູນໂຄງການໂປຣຟີ ເຊື່ອໝັ້ນວ່າການປົກປັກຮັກສາປ່າໄມ້ ແລະ ການເຕີບໂຕທາງເສດຖະກິດ ບໍ່ແມ່ນສິ່ງທີ່ແຍກອອກຈາກກັນ, ແຕ່ມັນແມ່ນສອງດ້ານຂອງຫຼຽນດຽວກັນ. ການແຂ່ງຂັນໄດ້ເປີດຮັບສະໝັກໃນທ້າຍປີ 2025 ແລະ ຜູ້ສົ່ງໃບສະໝັກຫຼາຍກວ່າ 50 ສະບັບ ຈາກຫົກແຂວງ ແລະ ໄດ້ຜ່ານຄັດເລືອກເຂົ້າຮອບສຸດທ້າຍ 20 ທີມທີ່ເດັ່ນ. ໃນການແຂ່ງຂັນຮອບສຸດທ້າຍ, ແຕ່ລະທີມໄດ້ນຳສະເໜີແຜນງານຕາມເງື່ອນໄຂຂອງຄະນະກຳມະການວາງອອກ ແລະ ໃຊ້ເວລາ 5 ນາທີ ແລະ ຜ່ານການແຂ່ງຂັນຈາກ 20 ທີມ, ເລືອກໄດ້ 13 ທີມຊະນະ ແລະ ທັງ 13 ທີມຈະເປັນແບບຢ່າງລະດັບຊາດໃຫ້ແກ່ຄວາມຍືນຍົງ. ການແຂ່ງຂັນຄັ້ງນີ້ຖືເປັນບາດກ້າວແຫ່ງການຫັນປ່ຽນວິທີການທີ່ສາທາລະນະລັດປະຊາທິປະໄຕປະຊາຊົນລາວໃຫ້ຄຸນຄ່າແກ່ຊັບພະຍາກອນທຳມະຊາດ, ດ້ວຍການເຊື່ອມຕໍ່ຊ່ອງວ່າງລະຫວ່າງການອະນຸລັກປ່າໄມ້ ແລະ ການດຳເນີນທຸລະກິດທີ່ມີຄວາມສາມາດໃນການແຂ່ງຂັນ. ປະເທດເຢຍລະມັນ, ສະຫະພາບເອີຣົບ ແລະ ຄູ່ຮ່ວມງານ ບໍ່ພຽງແຕ່ໃຫ້ທຶນແກ່ໂຄງການເທົ່ານັ້ນ, ຫາກກຳລັງສ້າງນັກທຸລະກິດສີຂຽວຮຸ່ນໃໝ່ຂຶ້ນມາ. ທ່ານຜູ້ຊົມທີ່ເຄົາລົບ, ໃນມື້ອື່ນທີ 8 ມີນາ ຄົບຮອບ 116 ປີ ວັນແມ່ຍິງສາກົນ ແລະ ສະຫະພັນແມ່ຍິງໂທລະພາບແຫ່ງຊາດລາວ ກໍໄດ້ຈັດກິດຈະກຳສະເຫຼີມສະຫຼອງ ເນື່ອງໃນໂອກາດວັນແມ່ຍິງສາກົນຄົບຮອບ 116 ປີ 8 ມີນາ 1910 ຫາ 8 ມີນາ 2026 ພາຍໃຕ້ຄຳຂວັນ ສິດທິຄວາມຍຸຕິທຳ, ການລົງມືປະຕິບັດເພື່ອແມ່ຍິງ ແລະ ເດັກນ້ອຍ. ກິດຈະກຳດັ່ງກ່າວໄດ້ຈັດຂຶ້ນໃນວັນທີ 6 ມີນາ 2026 ຢູ່ໂທລະພາບແຫ່ງຊາດລາວ, ໂດຍການເຂົ້າຮ່ວມຂອງປະລິນຍາເອກ ວັນລາຕີ ຄຳວານວົງສາ ຜູ້ອຳນວຍການໃຫຍ່ໂທລະພາບແຫ່ງຊາດລາວ, ທ່ານນາງ ວິລະໄພ ວົງພະຈັນ ປະທານສະຫະພັນແມ່ຍິງໂທລະພາບແຫ່ງຊາດ, ມີບັນດາຄະນະພັກ, ຄະນະນຳ ແລະ ສະຫະພັນແມ່ຍິງໂທລະພາບແຫ່ງຊາດເຂົ້າຮ່ວມ. ທ່ານນາງ ວິລະໄພ ວົງພະຈັນ ໄດ້ກ່າວວ່າ, ທົ່ວໂທລະພາບແຫ່ງຊາດ ມີສະມາຊິກສະຫະພັນແມ່ຍິງທັງໝົດ 76 ທ່ານ, ເຊິ່ງຢູ່ພາຍໃຕ້ການຊີ້ນຳຂອງຄະນະພັກ, ຄະນະອຳນວຍການ, ເຮັດວຽກວິຊາສະເພາະຕິດພັນກັບວຽກສື່ ທີ່ເປັນທ່າແຮງໃນການເຜີຍແຜ່ແນວທາງນະໂຍບາຍຂອງພັກ, ລັດ ເພື່ອໃຫ້ເຂົ້າເຖິງຫຼາຍພາກສ່ວນ. ເຊິ່ງກິດຈະກຳໃນຄັ້ງນີ້ແມ່ນແຂ່ງຂັນກິລາເປຕັງ ແລະ ກິດຈະກຳອື່ນໆ. ຊຶ່ງມີບົດບາດສຳຄັນຫຼາຍເນາະ ຕໍ່ການປະຕິບັດໜ້າທີ່ ເພາະທຸກວຽກງານພວກເຮົານີ້ແມ່ນໄດ້ເຄື່ອນໄຫວໄປຕາມທິດຊີ້ນຳນຳພາຂອງຄະນະພັກຄະນະອຳນວຍການເນາະ ຊຶ່ງເປັນອົງການຈັດຕັ້ງໜຶ່ງເນາະ ທີ່ຄຽງບ່າຄຽງໄຫຼ່ກັນກັບສາມອົງການຈັດຕັ້ງມະຫາຊົນພວກເຮົາ ໃນການປະຕິບັດໜ້າທີ່ການເມືອງເນາະ. ແລະກະນອກຈາກນັ້ນນະ ແມ່ຍິງພວກເຮົານີ້ກະຖືວ່າໄດ້ເອົາໃຈໃສ່ເນາະ ໃນການປະຕິບັດຮີດຄອງປະເພນີອັນດີງາມຂອງຊາດເຮົາໄດ້ເປັນຢ່າງດີ. ອັນນີ້ຖືວ່າເປັນອີກອັນໜຶ່ງທີ່ພວກເຮົາສາມາດປະຕິບັດ ແລະ ການເຮັດກິດຈະກຳມື້ນີ້ກະແມ່ນເພື່ອເປັນການສະເຫຼີມສະຫຼອງເນາະ ເນື່ອງໃນໂອກາດວັນດັ່ງກ່າວ. ແລະກະໃນກິດຈະກຳກະຖືວ່ານອກຈາກແຕ່ວ່າພວກເຮົາໄດ້ເຮັດກິດຈະກຳຮ່ວມກັນ ໃນການຫຼິ້ນກິລາ ຫຼືວ່າການເຮັດກິດຈະກຳຮ່ວມມ່ວນຊື່ນກັບຫຼາຍພາກສ່ວນເນາະ ແລະກະພວກເຮົາຄິດວ່າແມ່ຍິງພວກເຮົານີ້ ນອກຈາກແຕ່ປະຕິບັດພາລະບົດບາດໜ້າທີ່ແລ້ວ ພວກເຮົາກໍຍັງໄດ້ເອົາໃຈໃສ່ໃນການປະຕິບັດໃນການຂໍ້ແຂ່ງຂັນ 3D ຂອງແມ່ຍິງລາວເຮົາ. ອັນນີ້ກໍເປັນອີກສິ່ງໜຶ່ງທີ່ພວກເຮົາຈະໄດ້ເຮັດ ແລະກະໄດ້ເອົາໃຈໃສ່ເນາະ. ທ້າຍນີ້ກໍຂໍອວຍພອນໄຊໃຫ້ແກ່ເອື້ອຍນ້ອງແມ່ຍິງເນາະ ທຸກທົ່ວໜ້າ ບໍ່ວ່າແຕ່ຢູ່ໃນໂທລະພາບແຫ່ງຊາດລາວ ກໍຄືຢູ່ໃນທົ່ວໂລກເນາະ ຢູ່ໃນທົ່ວປະເທດ ຈົ່ງມີສຸຂະພາບແຂງແຮງ ມີພະລານາໄມທີ່ສົມບູນເນາະ. ວັນທີ 8 ມີນາ ແມ່ນເຫດການການເມືອງທີ່ສຳຄັນ, ເປັນຂີດໝາຍແຫ່ງໄຊຊະນະພື້ນຖານຂອງຂະບວນການແມ່ຍິງສາກົນ ໃນການຕໍ່ສູ້ທວງເອົາສິດຜົນປະໂຫຍດອັນເປັນທຳໃຫ້ແມ່ຍິງຊາວຜູ້ອອກແຮງງານໃນທົ່ວໂລກ. ເປັນວັນລະນຶກເຖິງການຕໍ່ສູ້ຂອງແມ່ຍິງເພື່ອປົດປ່ອຍຕົນເອງ ແລະ ທວງໃຫ້ມີສິດສະເໝີພາບ, ປະຊາທິປະໄຕຄືກັນກັບຜູ້ຊາຍ, ທວງໃຫ້ພວກນາຍທຶນແກ້ໄຂຊີວິດການເປັນຢູ່ ພາຍໃຕ້ຄຳຂວັນ ຜູ້ໜຶ່ງເຮັດວຽກມື້ລະ 8 ຊົ່ວໂມງ, ແມ່ຍິງ ແລະ ຜູ້ຊາຍເຮັດວຽກຄືກັນ ຕ້ອງໄດ້ຮັບເງິນເດືອນເທົ່າກັນ, ຕ້ອງມີລະບອບປ້ອງກັນສຸຂະພາບຂອງແມ່ຍິງ ແລະ ເດັກນ້ອຍ, ຕ້ານສົງຄາມຮຸກຮານ, ປົກປັກຮັກສາສັນຕິພາບຂອງໂລກ. ທ່ານຜູ້ຊົມທີ່ເຄົາລົບ, ໃນມື້ນີ້ທີມຂ່າວໂທລະພາບແຫ່ງຊາດລາວຈະໄດ້ນຳສະເໜີລາຍຊື່ບັນດາສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 13 ແຂວງສະຫວັນນະເຂດ, ເຊິ່ງປະກອບມີ 21 ທ່ານ ດັ່ງນີ້. ລາຍຊື່ຂອງບັນດາສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 13 ແຂວງສະຫວັນນະເຂດ ມີ 21 ທ່ານ ດັ່ງນີ້. ທ່ານປະລິນຍາເອກ ນາງ ສຸນທອນ ໄຊຍະຈັກ ເລຂາທິການສູນກາງພັກສະໄໝທີ 11 ແລະ 12, ຮອງຄະນະບໍລິຫານງານພັກສະພາແຫ່ງຊາດສະໄໝທີ 4, ຮອງປະທານສະພາແຫ່ງຊາດປະຈຳເຂດເລືອກຕັ້ງ 13, ທ່ານ ບຸນໂຈມ ອຸບົນປະເສີດ ກຳມະການສູນກາງພັກສະໄໝທີ 11 ແລະ 12, ເລຂາຄະນະພັກແຂວງສະຫວັນນະເຂດ, ທ່ານ ໂພໄຊ ໄຂຄຳພິທູນ ກຳມະການສູນກາງພັກ, ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ, ທ່ານ ໄຊລືຊາ ອິນສີຊຽງໃໝ່ ກຳມະການປະຈຳພັກກະຊວງ, ຮອງລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ທ່ານປະລິນຍາເອກ ແສນສັກ ສຸລິສັກ ກຳມະການປະຈຳພັກແຂວງ, ຮອງຄະນະກຳມະການປົກຄອງແຂວງສະຫວັນນະເຂດ, ທ່ານ ພອນສານ ວິໄລເມັ້ງ ຄະນະບໍລິຫານງານພັກ, ປະທານກວດກາຄະນະພັກ, ຮອງປະທານສູນກາງສະຫະພັນກຳມະບານລາວສະໄໝທີ 9 ປະຈຳເຂດເລືອກຕັ້ງທີ 13 ແຂວງສະຫວັນນະເຂດ, ທ່ານປະລິນຍາເອກ ອາຄົມ ປະເສີດ ຮອງຫົວໜ້າຫ້ອງວ່າການສະພາແຫ່ງຊາດ, ທ່ານ ແສນສັກ ພົມວົງສາ ປະທານຄະນະກວດກາພັກແຂວງ, ປະທານອົງການກວດກາລັດ, ຫົວໜ້າອົງການຕ້ານການສໍ້ລາດບັງຫຼວງແຂວງ, ທ່ານ ສາລີ ວິນລາວັນ ກຳມະການປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ, ທ່ານປະລິນຍາເອກ ພູລຳພອນ ສີຫາວົງ ກຳມະການປະຈຳພັກແຂວງ, ເລຂາຄະນະພັກຮາກຖານ, ຫົວໜ້າຄະນະໂຄສະນາອົບຮົມແຂວງ, ທ່ານ ສີສະຫວາດ ເພັງທະລັງສີ ກຳມະການພັກແຂວງ, ເລຂາພັກເມືອງອາດສະພັງທອງ, ທ່ານ ໄຊຍະເດດ ຜຸຍຍະວົງ ກຳມະການພັກແຂວງ, ເລຂາພັກເມືອງຊົນນະບູລີ, ທ່ານ ດຣ. ຈັນທະລາ ພາມິສິດ ກຳມະການພັກແຂວງ, ຫົວໜ້າພະແນກສາທາລະນະສຸກແຂວງສະຫວັນນະເຂດ, ທ່ານ ຄຳຜອງ ສົມວິຈິດ ກຳມະການພັກແຂວງ, ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງສະຫວັນນະເຂດ, ທ່ານນາງ ມາໄລທອງ ທຳມະຕິກາ ກຳມະການພັກແຂວງ, ປະທານສະຫະພັນແມ່ຍິງແຂວງສະຫວັນນະເຂດ, ທ່ານປະລິນຍາເອກ ສຸນັນທາ ຈຸນລະມະນີ ກຳມະການພັກແຂວງ, ເລຂາຄະນະພັກຮາກຖານ, ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ທ່ານນາງ ບົວສະຫວັນ ລຸຍບົວທອງ ກຳມະການພັກແຂວງ, ເລຂາຄະນະພັກຮາກຖານ, ຫົວໜ້າພະແນກການເງິນແຂວງ, ທ່ານ ໄຊປັນຍາ ພົມວິຫານ ຮອງເລຂາໜ່ວຍພັກ, ເລຂາ, ຮອງຫົວໜ້າກົມເລຂານຸການ ຫ້ອງວ່າການສະພາແຫ່ງຊາດ, ທ່ານ ສົມບູນ ສີຫານາດ ເລຂາໜ່ວຍພັກກົມເສດຖະກິດ, ຫົວໜ້າກົມເສດຖະກິດ ກະຊວງການຕ່າງປະເທດ, ທ່ານນາງ ຫົງຄຳ ໄຊຍະຄົມ ຮອງປະທານຄະນະກຳມະການເສດຖະກິດ, ແຜນການ ແລະ ການເງິນ ສະພາປະຊາຊົນແຂວງ, ທ່ານຮອງສາດສະດາຈານ ປະລິນຍາເອກ ສິດທິໄຊ ໄຊຍະວົງ ເລຂາຄະນະພັກຮາກຖານ, ຮັກສາການແທນຜູ້ອຳນວຍການມະຫາວິທະຍາໄລແຂວງສະຫວັນນະເຂດ. ຈາກລາຍຊື່ທາງແຂວງສະຫວັນນະເຂດ ໄປຕໍ່ທີ່ລາຍຊື່ບັນດາສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 14 ແຂວງສາລະວັນ ມີຈຳນວນ 10 ທ່ານ ດັ່ງນີ້. ລາຍຊື່ຂອງບັນດາສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 14 ແຂວງສາລະວັນ ມີ 10 ທ່ານ ດັ່ງນີ້. ທ່ານປະລິນຍາເອກ ວິໄລວົງ ບຸດດາຄຳ ກຳມະການສູນກາງພັກສະໄໝທີ 12, ຮອງຫົວໜ້າຄະນະຈັດຕັ້ງສູນກາງພັກ, ທ່ານປະລິນຍາເອກ ດາວວົງ ພອນແກ້ວ ກຳມະການສູນກາງພັກສະໄໝທີ 12 ເລຂາຄະນະພັກແຂວງສາລະວັນ, ທ່ານປະລິນຍາເອກ ບຸນທັນ ບຸນວິໄລ ກຳມະການຄະນະພັກຮາກຖານ, ປະທານກວດກາພັກ, ຮອງຫົວໜ້າຫ້ອງວ່າການສະພາແຫ່ງຊາດ, ທ່ານ ຈັນສະໝອນ ພົມມະແສງ ກຳມະການປະຈຳພັກແຂວງ, ທ່ານ ຈັນສີລອນ ສີສົມບູນ ຄະນະປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງສາລະວັນ, ທ່ານ ນາງ ວາດສະໜາ ໂພໄຊຍະວົງ ກຳມະການພັກແຂວງ, ເລຂາຄະນະພັກຮາກຖານສະຫະພັນແມ່ຍິງແຂວງສະໄໝທີ 2, ທ່ານ ບຸນເຕີຍ ດວງສຸລິຍະວົງສາ ກຳມະການພັກແຂວງ, ທ່ານ ເພັດລາ ພັນທະວົງສາ ກຳມະການໜ່ວຍພັກຮາກຖານ, ປະທານກວດກາໜ່ວຍພັກ, ຫົວໜ້າກົມພົວພັນລັດຖະສະພາສອງຝ່າຍ, ກຳມາທິການຕ່າງປະເທດສະພາແຫ່ງຊາດ, ທ່ານ ນາງ ຄຳພໍ ສິລິພະຈັນ ຄະນະໜ່ວຍພັກ, ຮອງຫົວໜ້າໂຮງຮຽນການເມືອງ ແລະ ການປົກຄອງແຂວງສາລະວັນ, ທ່ານ ສົມພອນ ແສງສຸລິຈັນ ຄະນະປະຈຳສະພາປະຊາຊົນແຂວງ, ຮອງເລຂາຄະນະພັກຮາກຖານ, ຫົວໜ້າຫ້ອງວ່າການສະພາປະຊາຊົນແຂວງ, ສະມາຊິກສະພາປະຊາຊົນແຂວງຊຸດທີ 4. ມາຕິດຕາມທີ່ບັນດາສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 15 ຂອງແຂວງຈຳປາສັກ ມີຈຳນວນ 15 ທ່ານ ດັ່ງນີ້. ລາຍຊື່ຂອງບັນດາສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 15 ແຂວງຈຳປາສັກ ມີ 15 ທ່ານ ດັ່ງນີ້. ທ່ານ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກສະໄໝທີ 12 ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ທ່ານ ປະລິນຍາເອກ ອະລຸນໄຊ ສຸນນະລາດ ກຳມະການສູນກາງພັກສະໄໝທີ 12 ເລຂາຄະນະພັກແຂວງຈຳປາສັກ. ສະເໜີໂດຍ ທ່ານ ນາງ ມີນາ ສີວິໄລ ກຳມະການສຳຮອງສູນກາງພັກສະໄໝທີ 12 ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ. ທ່ານ ແກ້ວລັດຕະນະ ສີຫາວົງ ກຳມະການປະຈຳພັກແຂວງ, ຮອງປະທານຄະນະສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 15, ຮອງປະທານສະພາປະຊາຊົນແຂວງຈຳປາສັກ. ທ່ານ ດອກເຕີ ໄພວັນ ແກ້ວປະເສີດ ຮອງເລຂາຄະນະບໍລິຫານງານພັກກະຊວງ, ຮອງລັດຖະມົນຕີກະຊວງສາທາລະນະສຸກ. ທ່ານ ນາງ ພອນເພັດ ອຸ່ນແກ້ວ ກຳມະການຄະນະພັກ, ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ, ສະມາຊິກສະພາປະຊາຊົນຊຸດທີ 4. ທ່ານ ສິງຄຳ ວົງພະຈັນ ກຳມະການຄະນະບໍລິຫານງານພັກສະພາແຫ່ງຊາດ, ຫົວໜ້າຊ່ວຍວຽກຄະນະພັກສະພາແຫ່ງຊາດ, ຮອງເລຂາຄະນະພັກຮາກຖານ, ຫົວໜ້າຫ້ອງວ່າການສະພາແຫ່ງຊາດ, ຮອງຫົວໜ້າຫ້ອງວ່າການສະພາແຫ່ງຊາດ. ທ່ານ ວັນນະສັກ ຊາດຕະກຸນ ກຳມະການພັກແຂວງ, ຮອງປະທານສະພາປະຊາຊົນແຂວງ, ສະມາຊິກສະພາປະຊາຊົນແຂວງຊຸດທີ 4. ທ່ານ ປະລິນຍາເອກ ບຸນຍະເດດ ທອງສະຫວັນ ກຳມະການພັກແຂວງ, ເລຂາຄະນະພັກຮາກຖານ, ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ. ທ່ານ ອະນຸສັກ ຈັນທະປະເສີດ ກຳມະການພັກແຂວງ, ສະມາຊິກສະພາປະຊາຊົນແຂວງ, ຄະນະປະຈຳສະພາປະຊາຊົນແຂວງຈຳປາສັກ, ປະທານຄະນະກຳມະການເສດຖະກິດ, ແຜນການ ແລະ ການເງິນ ສະພາປະຊາຊົນແຂວງ, ສະມາຊິກສະພາປະຊາຊົນແຂວງຊຸດທີ 4. ທ່ານ ປະລິນຍາເອກ ພູວົງອະໄພ ກຳມະການພັກແຂວງ, ຫົວໜ້າພະແນກສຶກສາທິການ ແລະ ກິລາແຂວງ. ທ່ານ ພົນຈັດຕະວາ ແສງທອງ ທຳມະເທວາ ຫົວໜ້າກົມປ້ອງກັນຄວາມສະຫງົບ ຄະນະກຳມະການຕິດຕາມກວດກາວາລະແຫ່ງຊາດຕ້ານຢາເສບຕິດ ສະພາແຫ່ງຊາດ. ທ່ານ ນາງ ປານຄຳ ຂະຫຍອງເອກ ຮອງປະທານກວດກາພັກສະພາແຫ່ງຊາດ, ກຳມະການຊ່ວຍພັກຮາກຖານ, ຮອງປະທານກວດກາໜ່ວຍພັກຮາກຖານ, ຮອງປະທານສະຫະພັນກຳມະບານສະພາແຫ່ງຊາດຊຸດທີ 6, ປະທານກວດກາສະຫະພັນກຳມະບານແຫ່ງຊາດ, ຫົວໜ້າກົມຝຶກອົບຮົມຂໍ້ມູນຂ່າວສານ ສະຖາບັນຄົ້ນຄວ້ານິຕິກຳສະພາແຫ່ງຊາດ. ທ່ານ ນາງ ບຸນສຸວັນ ໂພໄຊຊະນະສັກ ຮອງປະທານຄະນະກຳມາທິການວັດທະນະທຳສັງຄົມ ແລະ ບັນດາເຜົ່າ ສະພາປະຊາຊົນແຂວງ, ສະມາຊິກສະພາແຫ່ງຊາດຊຸດທີ 9. ທ່ານ ທິບພະສອນ ສະມາເລີກ ປະທານກວດກາໜ່ວຍພັກ ຄະນະປະຈຳສະພາປະຊາຊົນແຂວງ, ຫົວໜ້າຫ້ອງວ່າການສະພາປະຊາຊົນແຂວງ, ສະມາຊິກສະພາປະຊາຊົນແຂວງຊຸດທີ 4. ໄປຕໍ່ດ້ວຍບັນດາລາຍຊື່ສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 16 ແຂວງເຊກອງ ມີຈຳນວນເຈັດທ່ານດັ່ງນີ້. ລາຍຊື່ຂອງບັນດາສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 16 ແຂວງເຊກອງ ມີເຈັດທ່ານດັ່ງນີ້. ທ່ານ ບຸນຈັນ ສີວົງພັນ ຄະນະກຳມະການສູນກາງພັກສະໄໝທີ 12, ຮອງຫົວໜ້າຫ້ອງວ່າການສູນກາງພັກ. ທ່ານ ບຸນຫຼາຍ ບຸດທິ ກຳມະການຄະນະບໍລິຫານງານສູນກາງພັກສະໄໝທີ 12, ເລຂາຄະນະພັກແຂວງເຊກອງ. ທ່ານ ຈັນທະບູນ ສຸກອະລຸນ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ສະມາຊິກສະພາແຫ່ງຊາດຊຸດທີ 9. ທ່ານ ປະລິນຍາເອກ ຕຸລາວັນ ວົງໄຊ ກຳມະການປະຈຳພັກແຂວງ, ຜູ້ຊ່ວຍວຽກຄະນະປະຈຳສະພາປະຊາຊົນແຂວງເຊກອງ. ທ່ານນາງ ຄຳໄພ ວິລະສານ ກຳມະການພັກແຂວງ, ຄະນະປະຈຳສະພາປະຊາຊົນແຂວງ, ຫົວໜ້າຫ້ອງວ່າການສະພາປະຊາຊົນແຂວງ, ສະມາຊິກສະພາປະຊາຊົນແຂວງຊຸດທີ 4 ປະຈຳເມືອງກະລຶມ, ທ່ານນາງ ໄຮມະນີ ວົງໜໍ່ແກ້ວ ສືບຕໍ່ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10, ພັນເອກ ຮຽມ ໄຊຍະລາດ ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງ. ມາຕໍ່ກັນທີ່ບັນດາລາຍຊື່ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 17 ແຂວງອັດຕະປື ມີຈຳນວນເຈັດທ່ານ ດັ່ງນີ້. ລາຍຊື່ຂອງບັນດາສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 17 ແຂວງອັດຕະປື ມີເຈັດທ່ານ ດັ່ງນີ້. ທ່ານ ບຸນເຖິງ ດວງສະຫວັນ ກຳມະການສູນກາງພັກ, ເລຂາຄະນະພັກແຂວງອັດຕະປື, ທ່ານ ພົດຈັດຕະວາ ສຸລິໄຊພິຈິດ ກຳມະການສຳຮອງສູນກາງພັກ, ຮອງຫົວໜ້າຫ້ອງວ່າການກະຊວງປ້ອງກັນປະເທດ, ທ່ານ ລິດຕາ ຂັດທິຍະ ກຳມະການປະຈຳພັກ, ຮອງລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ທ່ານ ພູວັນ ພົມມະຈັນ ຄະນະປະຈຳພັກແຂວງ, ຄະນະປະຈຳສະພາປະຊາຊົນແຂວງ, ຮອງປະທານສະພາປະຊາຊົນແຂວງອັດຕະປື, ສະມາຊິກສະພາປະຊາຊົນແຂວງຊຸດທີ 4, ທ່ານນາງ ແສງອາລຸນ ວົງສາທິການ ຄະນະພັກຮາກຖານ, ກຳມະການປະຈຳສະພາປະຊາຊົນແຂວງ, ຫົວໜ້າຫ້ອງວ່າການສະພາປະຊາຊົນແຂວງ, ສະມາຊິກສະພາປະຊາຊົນແຂວງຊຸດທີ 4, ທ່ານນາງ ອ່ອນໃສ ມຽງລາວັນ ກຳມະການພັກແຂວງ, ຫົວໜ້າໂຮງຮຽນການເມືອງການປົກຄອງແຂວງ, ພັນເອກ ບຸນເລີດ ແກ້ວພຸດທະວົງ ຮອງເລຂາຄະນະພັກກອງບັນຊາການ, ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງ. ສຳລັບລາຍຊື່ບັນດາສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 18 ແຂວງໄຊສົມບູນ ມີຈຳນວນເຈັດທ່ານ ດັ່ງນີ້. ລາຍຊື່ບັນດາສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 18 ແຂວງໄຊສົມບູນ ມີເຈັດທ່ານ ດັ່ງນີ້. ທ່ານ ມອນໄຊ ລາວມົວຊົງ ກຳມະການສູນກາງພັກ, ຮອງເລຂາຄະນະບໍລິຫານງານພັກ, ຮອງປະທານສູນກາງແນວລາວສ້າງຊາດ, ທ່ານ ພອຍຄຳ ຮຸ່ງບຸນຍວງ ເລຂາຄະນະບໍລິຫານງານພັກແຂວງໄຊສົມບູນ, ກຳມະການສູນກາງພັກສະໄໝທີ 12, ທ່ານນາງ ຄຳສີ ສິດທິວໍລະດາ ຄະນະປະຈຳພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງ, ທ່ານ ຄົວຈັງ ດຣາເຊັງ ກຳມະການພັກແຂວງ, ຄະນະບໍລິຫານງານສະຫະພັນສູນກາງກຳມະບານລາວ, ປະທານສະຫະພັນກຳມະບານແຂວງ, ທ່ານນາງ ບຸນທະວີ ສິງວິໄລ ກຳມະການພັກແຂວງ, ເລຂາໜ່ວຍພັກ, ປະທານຄະນະບໍລິຫານງານສະຫະພັນແມ່ຍິງແຂວງ, ທ່ານ ໂພສີ ເຕັມເມລາດ ປະທານກວດກາໜ່ວຍພັກຮາກຖານ, ຮອງປະທານຄະນະບໍລິຫານງານສະຫະພັນກຳມະບານແຫ່ງຊາດ, ຫົວໜ້າກົມການເງິນ, ການທະນາຄານ ແລະ ການກວດສອບ, ກຳມາທິການແຜນການ, ງົບປະມານ ແລະ ກວດສອບສະພາແຫ່ງຊາດ, ທ່ານ ຄຳເພັດ ດວງມາລາ ກຳມະການພັກແຂວງ, ຮອງປະທານຄະນະກວດກາພັກ, ອົງການກວດກາລັດແຂວງໄຊສົມບູນ. ທ່ານຜູ້ຊົມທີ່ເຄົາລົບ, ຄອບຄົວຂອງທ່ານ ແສງແກ້ວ ແຂະພິມມ່ວງ ເຈົ້າຂອງກິດຈະການໄຊຍະສອນຟາມ ທີ່ຕັ້ງຢູ່ບ້ານນາໄຊ ຂອງເມືອງລ້ອງຊານ ແຂວງໄຊສົມບູນ ໄດ້ມີການສ້າງເສດຖະກິດຄອບຄົວ ໂດຍການລ້ຽງໄກ່ພັນໄຂ່, ລ້ຽງໝູ, ລ້ຽງປາ ແລະ ປູກຢາງພາລາເປັນສິນຄ້າ, ສາມາດສ້າງລາຍຮັບໃຫ້ແກ່ຄອບຄົວໄດ້ເດືອນລະປະມານ 200 ລ້ານກີບ. ກຳໄລສຸດທິຂອງໄຂ່ເນາະ ເດືອນໜຶ່ງກໍຊິຕົກຢູ່ປະມານ 75-80 ລ້ານກີບ. ທ່ານ ແສງແກ້ວ ແຂະພິມມ່ວງ ໄດ້ກ່າວຕໍ່ທີມຂ່າວໂທລະພາບແຫ່ງຊາດລາວ ໃນໂອກາດໄປເຄື່ອນໄຫວເຮັດວຽກຢູ່ນຳກົມສື່ມວນຊົນ ຄະນະໂຄສະນາອົບຮົມສູນກາງພັກ ໃນໄລຍະຜ່ານມາວ່າ, ຍ້ອນຄວາມມັກຮັກໃນການປູກຝັງລ້ຽງສັດ ຈຶ່ງໄດ້ເລີ່ມການລ້ຽງໄກ່ພັນໄຂ່ແຕ່ປີ 2007 ໂດຍໄລຍະນັ້ນໄດ້ລ້ຽງ 1,000 ໂຕ, ຈົກໜອງໜຶ່ງໜອງ. ເມື່ອລ້ຽງໄປໄລຍະໜຶ່ງ ເຫັນວ່າສ້າງລາຍຮັບໃຫ້ຄອບຄົວໄດ້ດີ, ໂດຍປີ 2008 ຫາ 2009 ໄດ້ສ້າງຄອກໄກ່ໃຫ້ຂະຫຍາຍກວ້າງອອກຕື່ມ, ລວມໄກ່ທັງໝົດມີ 2,000 ໂຕ, ເຊິ່ງຈຳນວນໄຂ່ໄກ່ຍັງບໍ່ທັນຕອບສະໜອງໄດ້ຕາມຄວາມຕ້ອງການຂອງສັງຄົມ. ໃນປີ 2012 ໄດ້ຂະຫຍາຍເນື້ອທີ່ລ້ຽງ, ລວມມີໄກ່ທັງໝົດ 5,000 ໂຕ ແລະ ຈົກໜອງຕື່ມອີກສາມໜອງ. ຈາກນັ້ນໄດ້ບົວລະບັດຮັກສາໄກ່ທີ່ມີຢູ່, ມາຮອດປີ 2017 ຫາ 2018 ໄດ້ຂະຫຍາຍຕື່ມອີກ 1,000 ໂຕ, ລວມໄກ່ທັງໝົດມີ 6,000 ໂຕ ແລະ ໃນປີ 2020 ໄດ້ຮັບທຶນຈາກກອງທຶນພັດທະນາໄຊສົມບູນ ຈຶ່ງໄດ້ຂະຫຍາຍຟາມໄກ່ອີກໜຶ່ງຫຼັງ. ປັດຈຸບັນມີໄກ່ທັງໝົດ 8,000 ໂຕ, ສາມາດຜະລິດໄຂ່ໄດ້ 180 ແຕະຕໍ່ມື້. ສຳລັບຕະຫຼາດກະດີ, ຕະຫຼາດດີ, ສຳລັບໄຂ່ໄກ່ເຮົານີ້ມີບໍລິສັດພູເບ້ຍຮອງຮັບ, ກະຖືວ່າຕະຫຼາດເຮົາກະຖືວ່າບໍ່ມີບັນຫາຫຍັງເນາະ. ກະຄືຜ່ານມາ ສຳລັບໝູແທ້ຜ່ານມາກະໂອເຄຢູ່ເນາະ ເຮົາຂາຍກະໂອເຄຢູ່ ຕັ້ງແຕ່ວ່າມາຕົກຢູ່ໃນໄລຍະປີ 2025 ມານີ້ເນາະ ກະລາຄາໝູຢູ່ໜ້າຟາມມັນຈະຕົກລົງຫຼາຍ. ສຳລັບປາ ປາແທ້ກະປີໜຶ່ງພວກເຮົາຂາຍນີ້ກະຈະຕົກຢູ່ປະມານ 9 ໂຕນຫາ 10 ໂຕນ ກະສະເລ່ຍກິໂລໜຶ່ງ 25,000 ກະໄດ້ຫຼາຍເຕີບຢູ່ເນາະ ສະເລ່ຍແລ້ວກະປີໜຶ່ງກະປະມານຢູ່ 300-400 ລ້ານນີ້ແຫຼະ ຂາຍປາ ເຈົ້າ. ໄຂ່ນີ້ຄືປັດຈຸບັນນີ້ພວກເຮົາກະສົ່ງພາຍໃນ ສະເພາະແຕ່ເມືອງລ້ອງຊານກັບຕະຫຼາດບໍລິສັດພູເບ້ຍມາຍນິງ. ຄວາມຈິງແທ້ກະຍັງບໍ່ທັນພໍເດ້ ເພາະວ່າເມືອງອະນຸວົງພວກເຮົາຍັງບໍ່ທັນໄດ້ສະໜອງໄປ. ເມືອງອະນຸວົງນີ້ຍັງຖືວ່າຍັງຮັບໄຂ່ມາແຕ່ນະຄອນຫຼວງ. ກະສະເພາະສອງຟາມຂອງໄທເຮົານີ້ ກະມີຟາມຂ້າພະເຈົ້າແດ່ ກະມີຟາມທ່ານກູ່ຫວ່າງ. ພວກເຮົາກະຈະສົ່ງແຕ່ຢູ່ພາຍໃນເມືອງລ້ອງຊານ ແລ້ວກະເຂດຈຸດສຸມ 516. ໄຂ່ ກຳໄລສຸດທິຂອງໄຂ່ເນາະ ເດືອນໜຶ່ງກະຊິຕົກຢູ່ປະມານ 70 ຫາ 80 ລ້ານກີບຕໍ່ເດືອນ. ເຫັນໄດ້ວ່າຄວາມຕ້ອງການຂອງຕະຫຼາດໃນປີ 2022 ຈຶ່ງໄດ້ກໍ່ສ້າງຟາມໝູຂຸນຈຳນວນ 500 ໂຕ, ສະເລ່ຍເດືອນໜຶ່ງຂາຍອອກ 120 ໂຕ, ແຕ່ຍັງບໍ່ພຽງພໍກັບຄວາມຕ້ອງການ. ໃນປີ 2024 ຫາ 2025 ຈຶ່ງໄດ້ກູ້ຢືມເງິນຈາກກອງທຶນພັດທະນາແຂວງໄຊສົມບູນ ເພື່ອຂະຫຍາຍຟາມໝູພໍ່ແມ່ພັນຕື່ມ ລວມມີ 140 ໂຕ, ມີພໍ່ພັນສາມໂຕ ໃຫ້ສາມາດຕອບສະໜອງລູກໝູໃຫ້ຟາມຂອງຕົນເອງ. ປັດຈຸບັນຕະຫຼາດຈຳໜ່າຍໄຂ່ໄກ່ແມ່ນສົ່ງຢູ່ບໍລິສັດພູເບ້ຍ, ສ່ວນໝູ, ປາ ແລະ ຢາງພາລາ ແມ່ນຈຳໜ່າຍພາຍໃນເມືອງ ແລະ ເມືອງອ້ອມຂ້າງ. ກະມາຊຸກຍູ້ມາເບິ່ງເລື່ອງຕິດຕາມຖາມຂ່າວກ່ຽວກັບລະບົບການລ້ຽງ ຂໍ້ດີຂໍ້ຫຍຸ້ງຍາກອີ່ຫຍັງຕ່າງໆເນາະ ເພິ່ນກະຊຸກຍູ້ຢູ່ເນາະ. ແຕ່ວ່າຫຼັກໆກະແມ່ນທີ່ວ່າຊຸກຍູ້ກະຂອບອົກຂອບໃຈຫັ້ນແຫຼະ ມາຍັງຂັ້ນເທິງຫັ້ນແຫຼະ ທີ່ວ່າສະໜັບສະໜູນເລື່ອງທຶນຮອນເນາະ. ຄືຜ່ານມາພວກຂ້າພະເຈົ້າກະທຶນນ້ອຍເນາະ ກະດີທີ່ວ່າມີກອງທຶນພັດທະນາແຂວງໄຊສົມບູນເຂົ້າມາ ເພິ່ນກະມາຊັບພອດເລື່ອງທຶນນີ້ໃຫ້ແກ່ຄອບຄົວຂ້າພະເຈົ້າ ແລ້ວກະຈັ່ງຄ່ອຍໄດ້ມາຂະຫຍາຍເຕັມທີ່ຊັ້ນຊະ. ຄືແຕ່ກ່ອນເຮົາບໍ່ໄດ້ຂະຫຍາຍເຕັມທີ່ ວ່າໄຂ່ນີ້ເຮົາໄດ້ແຕ່ມື້ໜຶ່ງ 70-80 ແຕະຫັ້ນນະ ເຮົາຂາຍບຶດດຽວກະໝົດລະຫັ້ນນະ ມັນບໍ່ພໍຕໍ່ຄວາມຕ້ອງການຂອງທ້ອງຕະຫຼາດ ບໍ່ພໍຄວາມຕ້ອງການຂອງພໍ່ຄ້າແມ່ຄ້າ. ກະເລີຍວ່າກະຂອບອົກຂອບໃຈຫັ້ນແຫຼະ ທີ່ວ່າທາງຂັ້ນເທິງເພິ່ນໄດ້ລົງມາຊຸກຍູ້ຊ່ວຍເນາະ ຖືວ່າມາສະໜັບສະໜູນເລື່ອງທຶນຮອນຊ່ວຍ. ຈະປະສົມເປັນຊຸດເນາະ ຈະເດືອນໜຶ່ງຈະປະສົມເທື່ອໜຶ່ງ ຈະປະສົມເປັນງວດ. ຖ້າປະສົມປຶບແລ້ວມັນຈະນັບເວລາຖອຍຫຼັງຈະ 21 ມື້ ແລ້ວມັນຈະກັບສັດ ແລ້ວເຮົາຈະເຊັກຕົວນັ້ນ ຄັນຕົວໃດມັນບໍ່ກັບສັດກໍຈະວ່າມັນຖືພາແລ້ວ ມັນຈະຕິດລູກແລ້ວ. ພາຍໃນມັນຖືພາຈະໃຊ້ເວລາ 114 ມື້ ແລ້ວໝູຈະເກີດ. ຫຼັງຈາກມັນເກີດເນາະ ຈະໃຊ້ເວລາ 18 ຫຼື 21 ມື້ ແລ້ວໝູມັນຈະຢ່ານົມ ຢ່ານົມແລ້ວຈະຍ້າຍລົງໄປຄອກອະນຸບານ ລ້ຽງອີກ. ນີ້ໃນການລ້ຽງກໍບໍ່ຫຍຸ້ງຍາກເນາະ ມັນກໍຈະ ຄືວ່າແລ້ວມັນຈະ ຕອນເຊົ້າເຮົາເກືອແລ້ວ ເຮົາກໍຈະຕິດຕາມເບິ່ງ ເວລາຕົວໃດມັນກິນອາຫານດີບໍ່ ບໍ່ກິນອາຫານດີບໍ່ ແລ້ວກໍຈະເບິ່ງອີກ. ຄັນໂຕມັນບໍ່ກິນອາຫານ ເຮົາກໍຈະເບິ່ງວ່າມັນເປັນຫຍັງ ມັນເຈັບໄຂ້ບໍ່ ເປັນໄຂ້ບໍ່ ເຈັບຂາບໍ່ ເຈັບທ້ອງບໍ່. ການລ້ຽງໄກ່ພັນໄຂ່, ລ້ຽງໝູພັນຊີ້ນ, ປາ ແລະ ປູກຢາງພາລາເປັນສິນຄ້າຂອງຄອບຄົວທ່ານ ແສງແກ້ວ ແຄະພິມມ່ວງ ເຈົ້າຂອງກິດຈະການໄຊຍະສອນຟາມ ຢູ່ບ້ານນາໄຊ ເມືອງລ້ອງຊານ ເປັນການຕອບສະໜອງຕາມແນວທາງນະໂຍບາຍຂອງພັກລັດ ສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ ໂດຍປະຕິບັດຕາມຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງລ້ອງຊານ ໃນການເພີ່ມທະວີຊຸກຍູ້ສົ່ງເສີມປະຊາຊົນປູກຝັງລ້ຽງສັດເປັນສິນຄ້າພາຍໃນຄອບຄົວ ແລະ ສົ່ງອອກ ເພື່ອເຮັດໃຫ້ທຸກຄອບຄົວມີຢູ່ມີກິນ ແລະ ມີການພັດທະນາຢ່າງຕໍ່ເນື່ອງ. ທ່ານຜູ້ຊົມທີ່ເຄົາລົບ, ໃນທຸກໆວັນເສົາ ພວກເຮົາຈະມີຂ່າວບັນເທີງມານຳສະເໜີ, ສ່ວນລາຍລະອຽດຈະເປັນຄືແນວໃດນັ້ນ ໄປຕິດຕາມຈາກທີມຂ່າວບັນເທີງມີລາຍງານ.